ຄົນຄົນໜຶ່ງທີ່ເປັນຄົນໂສດ ຍັງບໍ່ທັນມີຄອບຄົວນີ້ນະ ມື້ໜຶ່ງນີ້ ຄ່າໃຊ້ຈ່າຍນີ້ແມ່ນ 100,000 ກີບ, 30 ມື້ນີ້ກໍ 3 ລ້ານນັ້ນແຫຼະເນາະ. ຖ້າຄູ່ຜົວເມຍນີ້ ຄັນເປັນພະນັກງານລັດໝົດສອງຄົນນີ້ ມີລູກມີເຕົ້າ ເດັກນ້ອຍນ້ອຍໆນີ້ ຄືຊິບໍ່ກຸ້ມກິນເລີຍແຫຼະ. ໂຕນີ້ແມ່ນໜ້າວິຕົກທີ່ສຸດ. ມັນມີວິທີອອກບໍ່ ທີ່ພວກເຮົາຕ້ອງ ຫຼັງຈາກໂມງການແລ້ວ ສາມາດເຮັດວຽກອື່ນທີ່ບໍ່ແມ່ນຄູ ຫຼືວ່ານາງພະຍາບານ ຫຼືວ່າວຽກໂຮງໝໍຫັ້ນ? ແມ່ນຢູ່ດອກ ລັດຖະບານວ່າ ຫຼັງຈາກໂມງການແລ້ວ ປູກຜັກປູກຫຍ້າ ລ້ຽງເປັດລ້ຽງໄກ່ ເພື່ອຊ່ວຍແກ້ໄຂຊີວິດເປັນຢູ່. ອັນນັ້ນແມ່ນຜູ້ທີ່ມີເງື່ອນໄຂ ມີດິນມີດອນຕອນຫຍ້າ ໂດຍສະເພາະແມ່ນຄົນຢູ່ຕ່າງແຂວງ. ແຕ່ຄົນຢູ່ໃນເມືອງນີ້ ຢູ່ຫໍພັກ ເຊົ່າຫ້ອງພັກ ຢູ່ອາຄານ ຊິມີນະໂຍບາຍຫຍັງໃຫ້ເຂົາ? ເພາະວ່າປັດຈຸບັນນີ້ບໍ່ແມ່ນແຕ່ວຽກຫຼັກ ບໍ່ແມ່ນແຕ່ພະນັກງານລັດ, ພະນັກງານເອກະຊົນຄືກັນ. ເຂົາມີວຽກຫຼັກແລ້ວ ເຂົາມີວຽກເສີມ ແລ້ວກໍມີວຽກພິເສດອີກ ຈຶ່ງຄ່ອຍຢູ່ລອດ. ຍ້ອນຫຍັງ? ພວກທ່ານກໍຮູ້ເນາະ, ຫຼາຍທ່ານກໍນຳສະເໜີຢູ່ວ່າ ຍ້ອນບັນຫາເງິນມັນເໜັງຕີງຫຼາຍ, ມັນບໍ່ຄົງທີ່, ລາຄາສິນຄ້າກໍບໍ່ຄົງທີ່. ຂ້າພະເຈົ້າຈະເວົ້າເຖິງໃນຂົງເຂດຕໍ່ໄປຫັ້ນເນາະ.